ເລື່ອງຂອງພໍ່ລ້ຽງກັບລູກລ້ຽງ ມັນຄ່ອນຂ້າງທີ່ຈະມັກຈະມີບັນຫາແບບນີ້ເນາະ. ຄືຜົວນະເປັນຜົວໃໝ່ ເມຍນີ້ກໍຄືເລີກກັບຜົວໄປນານແລ້ວ ແລ້ວທີນີ້ກໍເລີ່ມຕົ້ນຊີວິດໃໝ່ ແຕ່ງງານໃໝ່ ແລ້ວກໍມາທຳງານຮັບຈ້າງ ກໍຄືທຳງານຮ່ວມກັນກັບຜູ້ນີ້ແຫຼະ. ຜົວນີ້ຈະເປັນລັກສະນະແບບ ລັກສະນະຫຶງຫວງລູກສາວມາກ ເພາະວ່າລູກສາວເພິ່ນອາຍຸເທົ່າກັບຜູ້ເນາະ ອາຍຸເທົ່າກັນ ນະ ຕອນ 20 ກວ່າປີກ່ອນນະ. ຄືເວລາໄປທຳງານເນີ້ຍ ມັນເປັນຄົນງານ ກໍຈະມີເຖົ້າແກ່ຮັບເໝົາຈັ່ງຊີ້ ເພິ່ນຮັບເໝົາ ແລ້ວເຮົາກໍໄປເຮັດຈັ່ງຊີ້ນະ ໄປນຳກັນເປັນລົດກະບະ ກໍຈະປະມານ 10 ກວ່າຄົນຢູ່ໃນລົດ ປະມານ 10 ຄົນ 10 ກວ່າຄົນເນີ້ຍ ໃນແຕ່ລະວັນກໍຈະມາກຈະໜ້ອຍ ແລ້ວແຕ່ງານທີ່ເຮົາຈະໄປເຮັດຈັ່ງຊີ້ນະ. ເວລາທີ່ຂຶ້ນລົດເນີ້ຍ ລາວຈະ ຄືຕົວພໍ່ເນີ້ຍ ພໍ່ລ້ຽງເນີ້ຍ ຈະເອົາລູກສາວນະມານັ່ງຕົງຫວ່າງຂາເຈົ້າຂອງໄວ້ ຄືແບບວ່າຢ້ານໄປນັ່ງໃກ້ຊິດຜູ້ຊາຍທີ່ໄປທຳງານຮ່ວມກັນ ຄືກໍມີທັງຊາຍທັງຍິງເນາະ ມີທັງໜຸ່ມໂສດ ມີທັງຄອບຄົວຈັ່ງຊີ້ ລາວກໍຈະນັ່ງກັ້ນໄວ້ຈັ່ງຊີ້ແໝ ນັ່ງກັ້ນໄວ້ ຄືແບບສຳລັບສາຍຕາຂອງຄົນທີ່ໄປດ້ວຍກັນເນາະ ມັນກໍດູແບບບໍ່ໂອເຄເນາະ ມັນກໍດູແບບບໍ່ດີອະ ເພາະໜຶ່ງ ພໍ່ກໍບໍ່ແມ່ນ ພໍ່ແທ້ໆກໍບໍ່ແມ່ນ ແລ້ວກໍເປັນພໍ່ລ້ຽງ ຄືວ່າບໍ່ແມ່ນວ່າເປັນພໍ່ລ້ຽງຊິລ້ຽງມາລູກມາແຕ່ນ້ອຍໆເດ້ ລູກນະໃຫຍ່ແລ້ວ ມາຢູ່ແຄ່ປີໜຶ່ງ ມາຢູ່ໃນຄອບຄົວເນີ້ຍແຄ່ປີໜຶ່ງ ມາຢູ່ດ້ວຍກັນ ແລ້ວກະໃຊ້ຊີວິດແບບນີ້ຕະຫຼອດ ໃຊ້ຊີວິດແບບນີ້ໄປເລື້ອຍໆ ເຊິ່ງເມຍນັ້ນກະລັກສະນະຄືເມຍນີ້ຈະເປັນຄົນທີ່ຫຼົງຜົວ ລາວຊິຫຼົງໃນຕົວຜົວມາກ ແລ້ວກະຊິປ່ອຍຈັ່ງຊີ້ ບໍ່ກ້າຂັດ ບໍ່ກ້າຂັດ ບໍ່ກ້າເວົ້າ ຜົວຊິເຮັດຫຍັງກະປ່ອຍ ຄືຄົນໃກ້ຊິດກໍຈະມອງວ່າລາວນະເປັນຄົນທີ່ຫຼົງຜົວຈັ່ງຊີ້ແໝ ຫຼົງຫຼາຍ ຮັກຫຼາຍຈັ່ງຊີ້ ແລ້ວກໍມີຄົນເວົ້າບ່ອຍໆວ່າ ຫຼົງເຂົາຂະໜາດນີ້ ລະວັງຈະໄດ້ເປັນເມຍເທິງແມ່ ແລ້ວກໍຊິໄດ້ເປັນເມຍເທິງລູກ ເຂົາຊິໄດ້ເທິງລູກເທິງແມ່ເດີ. ຄືສ່ວນມາກກໍຈະເປັນຄົນໃກ້ຊິດທີ່ສະໜິດ ທີ່ກ້າເວົ້າ ທີ່ກ້າບອກ ຢາກຈະເຕືອນສະຕິຈັ່ງຊີ້ນະ ວ່າ ໃຫ້ແບບວ່າ ໃຫ້ແບບຄັດຄ້ານບ້າງ ສິ່ງທີ່ມັນບໍ່ເໝາະບໍ່ຄວນກໍຢ່າໃຫ້ເຂົາເຮັດຈົນເກີນໄປຫຼາຍຈັ່ງຊີ້ນະ. ແລ້ວພໍຢູ່ກັນມາ ຢູ່ກັນມາແລ້ວ ຄືແບບວ່າໂຕຜົວເນີ້ຍ ພໍ່ລ້ຽງເນີ້ຍ ກະມີພຶດຕິກຳແບບວ່າ ເວລາທີ່ເມຍບໍ່ຢູ່ຈັ່ງຊີ້ ລາວກະຈະປະມານແບບໄປເກາະແກະກັບລູກ ໄປລວນລາມ ຄືຢາກຈະມີອີ່ຫຍັງດ້ວຍຈັ່ງຊີ້ນະ ຄືຄວາມຄິດຂອງພໍ່ລ້ຽງເນາະ. ແລ້ວຫຼາຍຄັ້ງ ຫຼາຍຄັ້ງ ແລ້ວກະທຳ ແລ້ວກະສຳເລັດນະ ແລ້ວກະສຳເລັດ ທຳສຳເລັດແບບນີ້ເນາະ. ລູກນະກໍບໍ່ກ້າບອກແມ່ ເພາະວ່າພໍ່ລ້ຽງນີ້ຊິກຳຊັບໄວ້ເດ້ວ່າ ຢ່າບອກແມ່ ເພາະວ່າແມ່ນະ ຈັ່ງໃດແມ່ນລູກບອກຈັ່ງໃດກໍບໍ່ເຊື່ອລູກດອກ. ເພາະສະນັ້ນບໍ່ຢາກໃຫ້ມີບັນຫາໃນຄອບຄົວ ບໍ່ຢາກໃຫ້ພໍ່ແມ່ທະເລາະກັນ ກໍງຽບ ບໍ່ຕ້ອງບອກ. ແລ້ວກໍໂດຍແບບວ່າ ກໍຈະມີໃຫ້ຕັງໃຫ້ເງິນຈັ່ງຊີ້ ເປັນຄ້າຍໆຄືລາງວັນປອບໃຈຈັ່ງຊີ້ແໝ. ແລ້ວກໍຊິເປັນລັກສະນະແບບຢາກໄດ້ຫຍັງກໍຊິຊື້ໃຫ້ ຊິຊື້ໃຫ້ ຫາໃຫ້ເວລາລູກຢາກໄດ້ຈັ່ງຊີ້ແໝ. ແລ້ວລູກສາວນັ້ນຄືແບບວ່າຄັ້ງແລກກໍແບບວ່າກໍບໍ່ຄ່ອຍແບບວ່າ ບໍ່ຄ່ອຍເຕັມໃຈເນາະ ແຕ່ວ່າພໍນານໆແລ້ວຈັ່ງຊີ້ ກໍດູແບບວ່າ ກໍດູແບບຮັບໄດ້ ກໍຢູ່ແບບປົກກະຕິຈັ່ງຊີ້ນະ ຢູ່ແບບປົກກະຕິ. ເຊິ່ງແມ່ນະ ຖ້າຖາມວ່າແມ່ນັ້ນເພິ່ນຮູ້ບໍ່ ຄືຮູ້ ແຕ່ວ່າບໍ່ ຄືແບບວ່າສົງໄສ ແຕ່ວ່າບໍ່ເຫັນກັບຕາ. ຜົວກະຄືແບບວ່າສະຫຼັບເວລາໄດ້ເກັ່ງ ຜົວເປັນຄົນທີ່ສະຫຼັບເວລາໄດ້ເກັ່ງ. ຂະໜາດວ່າຢູ່ ຄືຫ້ອງເຊົ່າຂອງຄົນງານເນາະ ມັນກະຊິບໍ່ມີເປັນລັອກຫ້ອງຂອງໃຜຂອງມັນແມ່ນບໍ່? ເຖົ້າແກ່ເຂົາກະຈະມີໃຫ້ແບບວ່າ ຄອບຄົວນີ້ຢູ່ຫ້ອງນີ້ໂລ່ງໆ ກະຢູ່ໄປມຸມໃຜມຸມມັນນະ. ຖ້າເກີດວ່າຢາກຈະກັ້ນເປັນຄວາມສ່ວນໂຕຈັ່ງຊີ້ ກະເອົາຜ້າມ່ານມາກັ້ນ ຫຼືເອົາຕູ້ເອົາຫຍັງມາກັ້ນ ບໍ່ມີດອກແບບວ່າເປັນປະຕູທີ່ແບບວ່ານັ້ນ ເພາະວ່າຜູ້ກະຢູ່ຈັ່ງຊີ້ຄືກັນເນາະ ຜູ້ກະຢູ່ຈັ່ງຊີ້ຄືກັນຈັ່ງຊີ້ນະ. ຄືກະໃຫ້ເປັນຫ້ອງໂລ່ງໆ ແຕ່ກໍເປັນຫ້ອງແຖວຈັ່ງຊີ້ເນາະ ຫ້ອງແຖວ. ແລ້ວທີນີ້ກະຢູ່ກັນສາມຄົນພໍ່ແມ່ລູກຫັ້ນແຫຼະ. ແລ້ວຄືແບບວ່າໂອກາດມັນກໍມີຫຼາຍຈັ່ງຊີ້ ໂອກາດມີຫຼາຍ. ພໍມີຄັ້ງໜຶ່ງຄັ້ງສອງ ເດັກກໍຄືເກີດຄວາມຕິດໃຈ ກໍເກີດແບບວ່າ ເກີດຄວາມຊອບ ຕິດອົກຕິດໃຈ ກໍຊິແມ່ນຈັ່ງຊີ້ເນາະ. ແລ້ວມີວັນໜຶ່ງທີ່ແບບແມ່ນະ ຄືແບບແມ່ນະສົງໄສແຫຼະ ແຕ່ວ່າລະຄົນກໍເວົ້າວ່າ ເບິ່ງລູກເຈົ້ານີ້ກໍດູແບບວ່າ ດູເປັນອົກເປັນໃຈກັບພໍ່ລ້ຽງມາກຂຶ້ນຈັ່ງຊີ້ແໝ. ດູແບບພູດຄຸຍຖືກຄໍກັນ. ແລ້ວທີນີ້ແມ່ນະກໍ ແບບວ່າກໍສົງໄສມານານແລ້ວ ແຕ່ວ່າເຈົ້າຂອງບໍ່ເຫັນກັບຕາຈັ່ງຊີ້ເນາະ ກໍພະຍາຍາມສັງເກດພຶດຕິກຳລູກ ແລ້ວກໍສັງເກດພຶດຕິກຳຜົວ. ແລ້ວມີວັນໜຶ່ງ ຄືແມ່ນະໄປຕະຫຼາດ ຕະຫຼາດກໍບໍ່ໄກດອກ ຄືລາວປັ່ນຈັກກະຍານໄປນີ້ ກໍຢູ່ບໍ່ໄກຕະຫຼາດ ມັນຈະເປັນຕະຫຼາດສະເພາະເປັນບາງວັນເນາະ ເປັນບາງວັນ ຢ່າງເຊັ່ນ ມີວັນອັງຄານກັບວັນເສົາຈັ່ງຊີ້ນະ ລາວກໍໄປຊື້ກັບເຂົ້າ ລາວກໍໄປຊື້ ມັນເປັນຕະຫຼາດຍາມແລງຈັ່ງຊີ້ ລາວກໍໄປຊື້ກັບເຂົ້າ ກໍຄືແບບພໍ່ກັບລູກກໍຢູ່ນຳກັນຈັ່ງຊີ້ ຢູ່ບ້ານນຳກັນ ແຕ່ວ່າລາວລືມເອົາເຂົ້າເປົາຕັງ ກໍບໍ່ແນ່ໃຈວ່າ ຄືແບບວ່າ ຄັນບ້ານພູກໍເອີ້ນວ່າ ເທວະດາບໍ່ເຂົ້າຂ້າງເນາະ ກໍຄືວ່າເທວະດາຂາຍໜ້າຈັ່ງຊີ້ນະ ບ້ານພູກໍຊິເອີ້ນຈັ່ງຊີ້ລະ ພາສາບ້ານເຮົາເນາະ. ລືມກະເປົາຕັງ ໄປຮອດຕະຫຼາດແລ້ວ ເອົ້າ ລືມກະເປົາຕັງ ຊິມາແບບສັ່ງຂອງເຂົາແລ້ວ ຊິຈ່າຍຕັງແລ້ວຫາກະເປົາຕັງບໍ່ເຫັນ ໃຈໜຶ່ງກໍວ່າເຈົ້າຂອງລືມ ຫຼືມັນຫຼົ່ນຕາມທາງ ກໍຟ້າວກັບມາຈັ່ງຊີ້ນະ ຟ້າວກັບມາ ແຕ່ວ່າເບິ່ງນຳທາງ ຕາມທາງແລ້ວ ຄືບໍ່ເຫັນກະເປົາຕັງເຈົ້າຂອງ ຄັນຫຼົ່ນກໍຕ້ອງເຫັນຈັ່ງຊີ້ເນາະ ຄືຄວາມຄິດ ກໍເລີຍກັບມາເຖິງຫ້ອງ ກັບມາເຖິງຫ້ອງພັກເຈົ້າຂອງ ຄືເຖິງຫ້ອງພັກກໍຄືແບບດ້ວຍຄວາມເລັ່ງລີບ ດ້ວຍຄວາມເລັ່ງລີບ ເຂົ້າ ແບບວ່າ ເຂົ້າມາແບບວ່າບໍ່ໄດ້ ແບບວ່າບໍ່ໄດ້ສົ່ງສຽງ ບໍ່ໄດ້ອີ່ຫຍັງນະ ກໍຄືແບບບູມບາມເຂົ້າມາເລີຍຈັ່ງຊີ້ເນາະ ກໍມາເຫັນວ່າຜົວກັບລູກລ້ຽງອະ ກໍຢູ່ນຳກັນ ນອນຢູ່ທີ່ນອນນຳກັນຈັ່ງຊີ້ນະ ກໍຄືແບບວ່າກຳລັງມີອີ່ຫຍັງກັນນັ້ນລະ. ແລ້ວສຳລັບແມ່ເນາະ ກໍແນ່ໃຈແລ້ວວ່າສົງໄສ ກໍມີຄວາມສົງໄສຢູ່ ແຕ່ວ່າຈັບບໍ່ໄດ້ ບໍ່ເຫັນກັບຕາ ຄັນຊິເວົ້າ ມັນກະຄືແບບເຈົ້າຂອງກະຮັກຜົວຫຼາຍຈັ່ງຊີ້ນະ ກໍມັນກໍເໝືອນກັບເຮົາແບບກ່າວຫາແມ່ນບໍ່? ຖ້າບໍ່ມີຫຼັກຖານມັນກໍເໝືອນກັບກ່າວຫາແມ່ນບໍ່? ເຂົາບໍ່ຍອມຮັບ ມັນກໍກາຍເປັນວ່າເຮົາກາຍເປັນຄົນຜິດ ຄົນເວົ້າ ຄົນກ່າວຫາມັນກໍກາຍເປັນຄົນຜິດ ແລ້ວລາວກະປ່ອຍໄວ້ຈົນຈັບໄດ້ ແລ້ວທີນີ້ ຄືກໍເຂົ້າມາເຫັນເນາະ ເຫັນສະພາບແບບບໍ່ຄາດຄິດ ກະເປົາຕັງເຈົ້າຂອງກໍວາງຢູ່ນີ້ແຫຼະ ວາງຢູ່ບົນໂຕະ ວາງຢູ່ບົນໂຕະ ກໍຄືແບບວ່າເຫັນແລ້ວກະເປົາຕັງ ແຕ່ວ່າມາເຫັນຜົວກັບລູກຢູ່ນຳກັນຈັ່ງຊີ້ ລາວກໍແບບວ່າ ຄືມັນຄຸມສະຕິບໍ່ຢູ່ເນາະ ຄືລາວກໍເຂົ້າມາ ມັນກໍເກີດການໃຊ້ກຳລັງກັນ ທະເລາະກັນຢ່າງຮຸນແຮງຈັ່ງຊີ້ນະ ແຕ່ວ່າລາວກໍບໍ່ໄດ້ໃຊ້ກຳລັງກັບລູກສາວ ແຕ່ວ່າກໍຄືແບບທະເລາະກັບຜົວຊະມາກກວ່າ ວ່າ ເປັນຫຍັງຄືເຮັດຈັ່ງຊີ້ໄດ້ ກໍຄືດ້ວຍຄວາມໄວ້ໃຈນະ ຢູ່ນຳກັນເປັນປີ ບໍ່ຄິດບໍ່ຝັນວ່າເປັນຫຍັງຄືເປັນຄົນຊົ່ວໄດ້ຂະໜາດນີ້ຈັ່ງຊີ້ເນາະ ຄືລາວກໍເຫັນວ່າຜົວນັ້ນ ລາວກໍຄິດວ່າຜົວນີ້ຮັກລູກໃນທາງທີ່ແບບວ່າພໍ່ລູກ ຮັກຈິງໆ ມີຄວາມເອັນດູ ແຕ່ກໍບໍ່ຄິດວ່າແບບຮັກແບບວ່າ ຊູ້ສາວຈັ່ງຊີ້ນະ ແລ້ວພໍເຈີຈັ່ງຊີ້ກັບຕົວເອງເນາະ ມັນກະແບບວ່າທຸກຢ່າງທີ່ເຄີຍສົງໄສມັນກະກະຈ່າງຈັ່ງຊີ້ເນາະ ຊັດເຈນ ແລ້ວທີນີ້ ຄືແບບທະເລາະກັນ ມັນຕົກລົງກັນບໍ່ໄດ້ຈັ່ງຊີ້ເນາະ ຜົວນັ້ນກະບອກວ່າ ຜົວນະພະຍາຍາມເວົ້າກັບເມຍ ເຄຍກັບເມຍວ່າ ໄຫນໆມັນກໍເກີດເລື່ອງແບບນີ້ຂຶ້ນແລ້ວຈັ່ງຊີ້ ກໍຢ່າຊິໂວຍວາຍ ຢ່າສຽງດັງໄປ ອາຍຄົນ ຜົວນະວ່າອາຍຄົນ ຄອບຄົວເຮົາຢູ່ໄດ້ ຄອບຄົວເຮົາຮັບກັນໄດ້ ກໍຢູ່ໄປ ບໍ່ເຫັນຈະຕ້ອງສຽງດັງ ບໍ່ເຫັນຈະຕ້ອງໂວຍວາຍ ຄືອັນເນີ້ຍຄືຄວາມຄິດຂອງຜົວເນາະ ກະຖ້າຈະມອງວ່າເປັນການທີ່ແບບວ່າເຫັນແກ່ໂຕບໍ່ຈັ່ງຊີ້ນະ ກະມັນກະເປັນການເຫັນແກ່ໂຕສຳລັບຜູ້ຊາຍເນາະ ເຫັນແກ່ໄດ້ເກີນໄປບໍ່ຈັ່ງຊີ້ນະ ຄືແມ່ລູກຈະມີຜົວຄົນດຽວກັນ ມັນເປັນໄປໄດ້ບໍ່ແບບນີ້ນະ ແຕ່ວ່າຄືຝ່າຍຜົວຈະເອົາຢ່າງດຽວ ຄືເອົາທັງສອງຄົນຈັ່ງຊີ້ລະ ແລ້ວທີນີ້ ເກີດຫຍັງຂຶ້ນບໍ່ຮູ້ເດ ເມຍນີ້ກະຍອມຮັບ ເມຍນີ້ກະຍອມຮັບ ຄືແບບວ່າຢູ່ນຳກັນ ຢູ່ນຳກັນສາມຄົນຄືເກົ່າ ແລ້ວກະຜົວກະຍັງຢູ່ເໝືອນເດີມ ຜົວກະບໍ່ໄດ້ໜີໄປໃສ ລາວກະບໍ່ໄດ້ໄລ່ຜົວໜີເດ້ ລາວກະບໍ່ໄດ້ໄລ່ຜົວໜີ ບາດນີ້ຄືຄົນຢູ່ນຳກັນລອບຂ້າງ ຄືຈັ່ງກັບຄົນອື່ນທີ່ຢູ່ນຳກັນທີ່ເຫັນລາວເນາະ ເຫັນຄອບຄົວນີ້ ກະເປັນລັກສະນະວ່າ ລາວຄືຢູ່ນຳກັນໄດ້ ແລ້ວກະຢູ່ກັບແບບປົກກະຕິ ແລ້ວກະພໍຫຼັງໆທີ່ແບບວ່າທີ່ເກີດເລື່ອງແບບນີ້ ທີ່ເມຍຈັບໄດ້ແລ້ວ ລາວກໍຍິ່ງຫວງລູກສາວມາກ ຜູ້ຊາຍນີ້ເດີນຜ່ານໜ້າບ້ານ ໜ້າຫ້ອງ ຫ້ອງແຖວເດີ ບໍ່ໄດ້ເດ້ ຈະມາຢືນເວົ້າຢືນຄຸຍກັນນີ້ ເປັນຜູ້ຊາຍນີ້ບໍ່ໄດ້ເລີຍ ລາວຕະໂກນສຽງດັງດ່າເລີຍ ລາວບໍ່ໃຫ້ຢືນຢູ່ໃກ້ໜ້າບ້ານ ບໍ່ໃຫ້ເດີນສຽດລູກສາວເລີຍ ຈັ່ງຊີ້ ແບບລາວຄືຫຶງ ລາວຫວງແຮງຈັ່ງຊີ້ ລາວຫວງ ແລ້ວເມຍນະ ຫຼາຍໆຄົນເນາະ ຄູກໍບໍ່ໄດ້ຮູ້ຊັດເຈນວ່າເປັນຈັ່ງໃດຈັ່ງຊີ້ນະ ແຕ່ວ່າດູຈາກລັກສະນະທ່າທາງແລ້ວ ຄືແບບເອົາຈິງໆອະ ພໍຜົວຈະໄປຈິງໆອະ ເມຍກໍຕັດໃຈບໍ່ໄດ້ ຄືແບບວ່າບໍ່ພ້ອມທີ່ຈະເລີກຈັ່ງຊີ້ນະ ຮູ້ແຫຼະວ່າເຂົາເຮັດຜິດຕໍ່ຕົວເອງ ຕໍ່ເຈົ້າຂອງຈັ່ງຊີ້ເນາະ ເຮັດຜິດຕົວເຈົ້າຂອງ ເຮັດສິ່ງທີ່ບໍ່ດີຕໍ່ລູກເຈົ້າຂອງ ແຕ່ວ່າລາວເລີກບໍ່ໄດ້ ເມຍນັ້ນເລີກບໍ່ໄດ້ ເພາະລາວຮັກອີ່ຫຼີ ລາວຮັກຄັກອີ່ຫຼີ ແຕ່ວ່າວັນທີ່ເກີດເຫດລາວກໍທະເລາະກັນນັ້ນແຫຼະ ແຕ່ວ່າສະຫຼຸບກໍຄືຍັງຢູ່ນຳກັນ ຍັງຢູ່ນຳກັນ ລູກ ແມ່ ກໍຢູ່ນຳກັນ ແຕ່ວ່າຄືແບບວ່າລູກອະ ລູກນະ ຮ່າງກາຍຄືແບບເຂົາຍັງເດັກນ້ອຍ ເຂົາແຂງແຮງເນາະ ຮ່າງກາຍເຂົາສົມບູນ ແຕ່ວ່າຢູ່ມາ 2 ເດືອນ 3 ເດືອນ ທີ່ເກີດເລື່ອງທີ່ເມຍຈັບໄດ້ ກະເຫັນວ່າລູກສາວນະທ້ອງ ລູກສາວນະທ້ອງ ແລ້ວຄົນທີ່ຢູ່ໃກ້ເນາະ ຄົນທີ່ຢູ່ໃກ້ ຄົນທີ່ສະໜິດກັບລາວນະວ່າ ເອົ້າ ລະຫວ່າງແມ່ກັບລູກ ໃຜຊິທ້ອງກ່ອນກັນ ຈັ່ງຊີ້ນະ ແລ້ວຫຼາຍໆຄົນກໍວ່າ ກໍເປັນໄປໄດ້ເນາະ ຄົນເຮົາ ແມ່ກັບລູກມີຜົວຄົນດຽວກັນ ເຫຼືອເກີນ ຜູ້ຊາຍບົນໂລກນີ້ມີມາກມາຍ ເປັນຫຍັງຄືຢູ່ແບບນີ້ໄດ້ ຄືຢູ່ສະພາບນີ້ໄດ້ນະ ຄົນກໍມອງວ່າເປັນຫຍັງຄືຢູ່ສະພາບນີ້ໄດ້ ແຕ່ວ່າລາວກໍກົ້ມໜ້າກົ້ມຕາຢູ່ເດ້ ຄືຄົນທີ່ເປັນເມຍນະ ລາວຮັກຫຼາຍ ກະຫຼາຍໆຄົນເນາະ ເວົ້າກັນ ນັ່ງຄຸຍກັນນີ້ລະ ເວລາວັນຢຸດງານຈັ່ງຊີ້ ຫຼາຍຄົນວ່າຜົວລາວນະ ຄືແບບວ່າໄປຫຼິ້ນຂອງ ຜົວລາວຫຼິ້ນຂອງ ຄ້າຍໆວ່າມີສະເໜ່ ມີເຮັດໃຫ້ເມຍຮັກເມຍຫຼົງຈັ່ງຊີ້ນະ ແລ້ວລູກສາວນີ້ກະເປັນໃຈເດ້ ກະຢູ່ແບບວ່າເປີດໃຈຢູ່ເລີຍ ເປີດໃຈຢູ່ ກະຢູ່ນຳກັນນະ ຢູ່ນຳກັນຕະຫຼອດ ສາມຄົນນີ້ ພໍລູກສາວທ້ອງຈັ່ງຊີ້ ພໍລູກສາວທ້ອງ ພໍຄອດມາ ກໍຄືຊ່ວຍກັນດູແລຈັ່ງຊີ້ເນາະ ຊ່ວຍກັນດູແລ ຊ່ວຍກັນລ້ຽງ ກໍໃຊ້ຊີວິດປົກກະຕິ ໃຊ້ຊີວິດປົກກະຕິ ແຕ່ວ່າຖ້າຈະມອງໄປເນາະ ຖ້າສາມຄົນ ຖ້າຢູ່ນຳກັນໄດ້ ມັນກໍບໍ່ແປກ ຖ້າເກີດວ່າບໍ່ມີຝ່າຍໃດຝ່າຍໜຶ່ງຍອມ ມັນກໍຢູ່ບໍ່ໄດ້ ມັນຕ້ອງມີຄົນໃດຄົນໜຶ່ງໄປຈັ່ງຊີ້ນະ ເຊິ່ງເມຍລາວຮັກ ລາວກໍບໍ່ຍອມ ບໍ່ຍອມທີ່ຈະແບບໃຫ້ຜົວໄປແມ່ນບໍ່ ຖ້າເກີດວ່າບໍ່ຍອມ ຖ້າເກີດວ່າຮັບບໍ່ໄດ້ຈັ່ງຊີ້ ຜົວກໍຕ້ອງອອກຈາກບ້ານ ຜົວກໍຕ້ອງໜີ ໜີໄປຢູ່ທີ່ອື່ນ ຄືແບບເຂົາຈະໄປຈິງໆ ລາວກໍໃຈບໍ່ແຂງພໍ ລາວກໍເລີຍວ່າ ຊ່າງມັນເຖາະ ກຳຂອງໃຜ ກຳຂອງເຈົ້າຂອງນີ້ລະ ລາວວ່າ ຊ່າງມັນ ເຂົາໄປກໍຄຶດຮອດເຂົາ ຄືຖ້າເຂົາໜີກໍຄຶດຮອດເຂົາ ຮັກເຂົາຫຼາຍ ກໍໃຫ້ຢູ່ຈັ່ງຊີ້ລະ ຍອມກົ້ມໜ້າຢູ່ ຍອມຮັບວ່າເຈົ້າຂອງນະຊົ່ວຫຼາຍ ລາວວ່າ ແລ້ວລາວກໍກ້າເປີດໃຈເວົ້າກັບຄົນທີ່ຢູ່ນຳກັນນີ້ ລາວວ່າ ຍອມຮັບວ່າຂ້ອຍຊົ່ວແຮງ ໃຜຊິວ່າຈັ່ງໃດກໍຊ່າງ ເມື່ອມັນເກີດຂຶ້ນແລ້ວ ມັນກໍເປັນກຳຂອງໃຜລະ ເປັນກຳຂອງເຈົ້າຂອງນີ້ແຫຼະ ລາວວ່າ ກໍຢູ່ໄປ ຊີວິດຄົນເຮົາມັນບໍ່ມີໃຜເຖິງ 100 ປີ ລາວວ່າ ຢູ່ໄປນັ້ນແຫຼະ ບໍ່ຮູ້ວ່າໃຜຄົນໃດລະຈະໄປກ່ອນ ລາວວ່າ ຖ້າໃຜກ່ອນນະຄືວ່າເບິດກຳ ລາວວ່າກໍຄືແບບໃຊ້ກຳກັນໄປ ລາວກະເຂົ້າໃຈລາວຢູ່ເດ້ ເພາະລາວຮັກເນາະ ແຕ່ວ່າກໍຊິເຮັດຈັ່ງໃດແລ້ວ ຄືແບບວ່າຝ່າຍຊາຍກະ ຄືຄົນຈະເອົາອະ ຄົນຈະເອົາອະ ມັນກໍຕ້ອງມີໂອກາດສັກຄັ້ງໜຶ່ງ ແຕ່ຖ້າມີຄັ້ງໜຶ່ງແລ້ວຄັ້ງສອງ ຖ້າເກີດວ່າມີຄວາມຕິດໃຈ ຊອບໃຈແມ່ນບໍ່ ມັນກະສາມາດທີ່ຈະເປັນກັນໄປໄດ້ ຢູ່ກັນໄປໄດ້ ຄືຈັ່ງຊີ້ແຫຼະ ອັນນີ້ກໍຄືສຳລັບຄົນທີ່ຜູ້ເຄີຍທຳງານຮ່ວມກັນຈັ່ງຊີ້ນະ ຄືເລື່ອງລາວນີ້ເລື່ອງຈິງ ຄືຄົນທຳງານຮ່ວມກັນ ຄືຄອບຄົວເພິ່ນເປັນແບບນີ້ ລະຫວ່າງລູກລ້ຽງກັບພໍ່ລ້ຽງຈັ່ງຊີ້ເດ້ ເລື່ອງນີ້ຄືເອົາຈິງໆເນາະ ຖ້າຈະເລົ່າໃຫ້ຈົບອະ ມັນກໍຍາວຊະເກີນໄປ ແຕ່ວ່າເລື່ອງເນີ້ຍ ທຸກຢ່າງອະ ມັນເປັນເລື່ອງຈິງທັງໝົດ ຜູ້ບໍ່ໄດ້ເອົາອີ່ຫຍັງມາແຕ່ງເຕີມເພື່ອໃຫ້ມັນເປັນເລື່ອງລາວນີ້ ຄືກະເອົາມາເລົ່າໃຫ້ FC ຟັງນະຄະວ່າ ບັນຫາຄອບຄົວເນາະ ມັນສາມາດທີ່ຈະແບບ ພລິກໄດ້ຢູ່ຕະຫຼອດເວລານະ ມັນສາມາດທີ່ຈະເກີດເລື່ອງສິ່ງທີ່ເຮົາບໍ່ຄາດຄິດໄດ້ຢູ່ສະເໝີໆນັ້ນແຫຼະນະຄະ ຄລິບນີ້ກະເອົາມາສ້າງຂຶ້ນເລົ່າເພື່ອຄວາມບັນເທີງນະຄະ ກະຟັງໄປ ແລ້ວກະຖ້າເປັນໄປໄດ້ກໍໃຫ້ເປັນຂໍ້ຄິດ ຫຼື ອຸທາຫອນເນາະ ໃນຄອບຄົວຂອງແຕ່ລະຄົນນັ້ນເອງນະຄະ ເຈີກັນຄລິບໜ້າພີ່ນ້ອງ ດູວ່າພູຈະມີເລື່ອງລາວຫຍັງມາເລົ່າສູ່ກັນຟັງອີກນະຄະ ຂອບຄຸນທຸກການຮັບຊົມນະຄະ ສະຫວັດດີຄ່ະ.